ບັດນີ້ຊິໄດ້ໃຫ້ເຈົ້າເອົານົມອຸ້ມກໍເຮັດແບບຊີ້ລະເດີ. ໂດຍ. ເດັກນ້ອຍນະມັນຈັ່ງຊິອັນນີ້ ກ່ອມຄ້າຍໆວ່າກ່ອມແບບ ແບບ ໃສ່ສຽງນຳ ໃສ່ສຽງກ່ອມລູກນຳ ລູກຊິໄດ້ນອນ. ຂະໜົມໂດຍເຈົ້າຊື້ໃຫ້ຂ້ອຍ. ນົມຕົວໃດນະ? ຂະໜົມ. ອໍ ຂະໜົມ. ໂດຍ. ອໍ ແບ່ງໃຫ້ຍ່າ. ໂດຍ. ໂອ້ ເຈົ້າກໍຍັງໃຈດີຢູ່ເນາະ. ຂ້ອຍກໍບໍ່ກິນ ຂ້ອຍ. ມື້ອັນພໍ່ເຈົ້າມາຫານີ້ ແມ່ຍ່າເຈົ້ານີ້ຮ້າຍເຈົ້າ? ໂດຍ. ຮ້າຍກັບພໍ່ເຈົ້ານີ້ບໍ່? ໂດຍ. ເຮົາຊື້ກິນ ພໍ່ຂ້ອຍກິນນະ. ອັນນີ້ແບບເພິ່ນຮ້າຍເຈົ້າ ຮ້າຍເຈົ້າກັບທາງພໍ່ເຈົ້າຫັ້ນບໍ່? ໂດຍ. ຍ່າເຈົ້ານະ? ໂດຍ. ວ່າຕິ. ໃຫ້ພໍ່ຂ້ອຍພາລະ ຂ້ອຍກໍຮ້າຍ. ເອີຍ ບາດນີ້ຄືມາລົມມາໜາວ ແຂ້ງຂາກໍຄືມາສັ່ນແທ້ເດ້ ບາດນີ້ພີ່ນ້ອງເນາະ. ສົງໄສວັນເວລາເພິ່ນມາຮອດຈອດເຖິງແລ້ວເດ້ບາດນີ້. ສຳລັບທັງອາກາດໜາວເນາະພີ່ນ້ອງເນາະ. ລົມ ເອົາແຕ່ເຊົ້າແຕ່ຊຽວເລີຍເນາະ. ເອົາ ຖືວ່າມາຕໍ່ກັນໃນຊ່ອງຂອງທາງພໍ່ນ້ອງເປວເດີພີ່ນ້ອງເດີເນາະ. ມື້ວານນີ້ເນາະ ກໍໄດ້ເບິ່ງທີ່ດິນທີ່ທາງ ທີ່ວ່າທາງພໍ່ຕູ້ ຫຼືວ່າທາງພໍ່ລຸງ ລາວຈະແບ່ງຂາຍໃຫ້ທາງລູກຫຼານເນາະ, ແຕ່ວ່າລາຄານີ້ຍັງບໍ່ຮູ້ວ່າເພິ່ນນີ້ຊິແບ່ງຂາຍ ຫຼືວ່າລາຄານີ້ເທົ່າໃດເນາະພີ່ນ້ອງເນາະ. ເອົາ ເຮົາມາຕໍ່ກັນທາງນີ້ບາດນີ້ພີ່ນ້ອງເນາະ, ລະຫວ່າງຫາທີ່ດິນທີ່ທາງໃໝ່ໃຫ້ທາງນ້ອງໆເພິ່ນກະ ໂຕນີ້ແຫຼະບາດນີ້ພີ່ນ້ອງເນາະ. ທີ່ຊົນທີ່ພັກພິງ ໃຫ້ທາງນ້ອງເພິ່ນຕໍ່ເຕີມໂຕນີ້ກ່ອນພີ່ນ້ອງເນາະ, ພາກັນຍົກຍ້າຍມານອນຢູ່ນີ້ກ່ອນເນາະ. ດຽວນອນຢູ່ເຮືອນໃຫຍ່ ດຽວຊິອັນນີ້ອີກເນາະ, ເພາະວ່າຄົນເຮົານີ້ຮູ້ໜ້າບໍ່ຮູ້ໃຈໄດ໋ພີ່ນ້ອງເອີຍເນາະ. ພີ່ນ້ອງອາດຈະໄດ້ຮັບໄດ້ຊົມເບິ່ງນຳກັນຫັ້ນແຫຼະ. ມື້ວານນີ້ກະ ເອົາ ກະພໍດີວ່າກັບເຂົ້າມາພີ່ນ້ອງເນາະ, ນີ້ແຫຼະ ພໍໄດ້ແກ້ໄຂໄປກ່ອນເນາະພີ່ນ້ອງເນາະ. ກໍບໍ່ແມ່ນວ່າເຖິງແກ້ໄຂກໍຢູ່ໄດ້ນານເຕີບຢູ່ດອກພີ່ນ້ອງເນາະ. ຊື້ແພຕັງ ຫຼືວ່າຜ້າບັດ 10 ຄູນ 10 ເອົາມາໃຫ້ທາງນ້ອງເພິ່ນເນາະພີ່ນ້ອງເນາະ. ເອົາ ອັນນີ້ກໍເປັນເງິນປັດໄຈທາງຜູ້ໃຫຍ່ຝາກຮ່ວມສົມທົບມາທາງຊ່ອງຂອງທາງບໍ່ແສນບ້ານເຮົາເນາະ. ເປັນປັດໄຈເງິນຂອງທາງແມ່ເພັດມະນີ ອັນນີ້ກະຊື້ 200,000 ກີບເນາະ, 10 ຄູນ 10 ກໍຖືວ່າອ້ອມເບິດເລີຍນີ້ແຫຼະພີ່ນ້ອງ. ດຽວໃຫ້ນ້ອງເພິ່ນຕັດເນາະ, ດຽວເຮົາເບິ່ງມັນກຳ ເງິນຈຳນວນທີ່ທາງບໍ່ແສນມອບໃຫ້ນະ 4 ລ້ານກັບ 2 ແສນເນາະ. ບໍ່ແສນກໍເລີຍເອົາປາຍມັນນະແບ່ງມາຊື້ໂຕນີ້ ແລ້ວກໍທີ່ເຫຼືອກໍຍັງເຫຼືອຢູ່ 10 ລ້ານກີບ ລວມກັບເງິນຂອງທາງຜູ້ໃຫຍ່ໃຈບຸນຝາກຜ່ານໃນຊ່ອງຂອງທາງບໍ່ແສນເນາະພີ່ນ້ອງເນາະ. ເອົາ ຈະເປັນທີ່ໃດ ຕື່ນແລ້ວບໍ່? ຮະ ຕື່ນແລ້ວ. ອາກາດໜາວຊ້ຳເນາະ. ໂອ້ຍ ຈັກໜ່ອຍເປັນຫວັດອີກເດ້ນີ້. ພະລັກເປັນໄຂ້ ໄຂ້ຫວັດຕິດຕໍ່ແລ້ວນີ້ ຕິດຕໍ່ຈາກອັນພໍ່ຈາກແມ່ເນາະ ໝູນວຽນຢູ່ນີ້ແຫຼະພີ່ນ້ອງເອີຍ. ເອົາ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ມາພົບມາເຈີກັນອີກຄືເກົ່າຄືເດີມເດີພີ່ນ້ອງເນາະ. ມື້ນີ້ກໍມາຕິດຕາມເບິ່ງທາງທີ່ພັກພິງ ສຳລັບທາງທີ່ຊົນທີ່ເຊົາລາວບັດນີ້ພີ່ນ້ອງເນາະ. ມີຫຍັງເພີ່ມເຕີມເຄື່ອນໄຫວຈັ່ງໃດ ດຽວມາແຈ້ງພີ່ແຈ້ງນ້ອງນຳກັນອີກລອບໜຶ່ງເນາະພີ່ນ້ອງເນາະ. ເອົາ ເບິ່ງນຳກັນເນາະ. ໂອ້ຍ ເອົາອັນນີ້ໃຫ້ທາງນ້ອງເພິ່ນກ່ອນ ເອົາໄວ້ປົກຄຸມ. ບໍ່ມີຕຽງເດ້ພີ່ນ້ອງ ມາຍາມໃດກໍນັ່ງຊົນຢູ່ນີ້ແຫຼະ. ເພາະວ່າເຮົາຊິໄປນັ່ງຢູ່ໝ່ອງອື່ນກໍເຮືອນເຂົາເຈົ້າເນາະ. ນັ່ງຢູ່ນີ້ໄດ້ດີສຸດ. ເອົາ ຢູ່ດີມີແຮງ ສະບາຍດີ. ໂອ້ຍ ເດີໆ ເອົາ ເປັນຈັ່ງໃດເນາະ ເປັນໄຂ້? ໂດຍ. ໂອ້ຍ ເອົາ ເບິ່ງໜີບໄມ້ໃສ່ອັນເສື້ອເດີແດ່. ແທ້ອັນນີ້ເນາະ. ໃຜກໍຮູ້ຈັກຢາກຫຼິ້ນແດ່ເດ້ນີ້. ຂີ້ຮ້ອນບໍ່? ໂດຍ. ລາວກິນແລ້ວຢາ? ບໍ່. ເອົ້າ ຄືບໍ່ກິນຢາ? ບໍ່ມີຢາກິນຊັ້ນບໍ່? ໂດຍ. ອ້າວ ຫາຊື້ຢາຂວດນ້ຳຊາລາພວກອັນນີ້ແລ້ວມາກິນ ບໍ່ໄດ້ມີໄດ້ບໍ່? ໂດຍ. ລາວໄຂ້ແຕ່ຄືນນີ້ບໍ່ນີ້ນະ? ແຕ່ຄືນນີ້ບໍ່ຢາກນອນເລີຍ ມີແຕ່ໄຫ້. ໄຫ້ແລ້ວມັນບໍ່ສະບາຍເດ້ ເດັກນ້ອຍມັນປວດກະຕົນກະໂຕອະ. ໂດຍ. ເມື່ອຍໃດ. ໃສທາງອັນນັ້ນເດ້ ໃສທາງອາຈຽງເດ້? ໄປຕັດໄມ້. ໄປຕັດໄມ້ເຮັດກະຕູບນີ້ບໍ່? ໂດຍ. ອໍ ໄປແຕ່ເຊົ້າພຸ້ນບໍ່? ແຕ່ເຊົ້າພຸ້ນ. ຈັກໂມງມາບາດນີ້ເນາະ? ຈັກໂມງ 7 ໂມງ 8 ໂມງ 9 ໂມງ. ໄປຕັດແລ້ວກໍແກ່ມາເລີຍບໍ່ນ້ອງ? ໂດຍ. ເອົານົມໃຫ້ລາວກິນ ຫາກ່ອມລາວນອນໂລດ. ມັນໄຂ້ຕິດຕໍ່ເດ້ ເພາະວ່າແຕ່ແລກນະເຈົ້າໄຂ້ເນາະ ເຈົ້າໄຂ້ ແລ້ວບັດນີ້ຜົວ ແລ້ວມາຕິດລູກບັດນີ້ ມາລົງລູກນີ້ມັນຍາກນະເດັກນ້ອຍ. ເອົາລາວນອນ ເອົາເຮັດນອນຄວ່ຳເອົານະ ມັນຈັ່ງນອນງ່າຍ. ເດັກນ້ອຍມັນຢາກນອນຢູ່ແລ້ວ. ຢ່າກົດປຸ່ມອັນໄມລຸງເດີ ຕັກແຄນເຊິນນະ ເອີຍເນາະ. ລາວໄປຄົນດຽວບໍ່ ທາງອາຈຽງ? ໄປຄົນດຽວ. ມາຈັກໂມງເດ້ຊະເນາະ? ເຍາະໃສ ໂອ້ຍເນາະ ຕ້ອງກິນຢານ້ຳອັນນັ້ນແຫຼະນີ້ ເບິ່ງກ່ອນ ດຽວລຸງຊິຊື້ຢາຊາລາເປັນຂວດນ້ຳມາໃຫ້ເດີ. ໂດຍ. ດຽວເຂົ້າມາລອບໜ້າກ່ອນ. ໂດຍ. ໃຫ້ເພິ່ນນອນກ່ອນ. ເນາະ ອຶດອັດນະ. ໂດຍ ເຮັດອຸ້ມນອນເອົາບໍ່ໄດ້ບໍ່ລູກ? ອຸ້ມນອນເອົາຊິໄດ້ ອຸ້ມລູກ ບໍ່ໃຫ້ນັ່ງເອົາໄດ໋ ເຮັດແບບນອນເອົາຫັ້ນໄດ໋. ຕື່ນແຕ່ນອນ. ຫາກໍຕື່ນນອນບໍ່ນີ້ນະ? ໂດຍ. ອັນນີ້ນີ້ທາງນ້ອງເພິ່ນນີ້ຈະ ນີ້ແຫຼະພີ່ນ້ອງເນາະ ຈະເອົາແຕ່ລູກເດີ ເພາະວ່າລູກລາວນ້ອຍພີ່ນ້ອງເອີຍ ເພາະວ່ານອນກໍຄືວ່ານອນຢູ່ອູ ຈະວຽກມັນກໍຈະບໍ່ຄ່ອຍເຮັດເຕັມທີ່ພໍປານໃດ ເພາະວ່າຄົນລ້ຽງລູກນ້ອຍ. ອັນຫັນໜ້າມາພີ້ນີ້ລະ. ເຮັດຫຍັງກະຢ່າໄປຊ່ອຍ ອາຈຽງວ່າບໍ່ມີໃຜເອົາລູກຂ້ອຍ. ລູກຂ້ອຍກໍເຈັບ. ໂອ້ຍ. ຫາຢູ່ຫາກິນມັນກໍຍາກແລ້ວ ມັນບໍ່ມີຄົນເອົາເດັກນ້ອຍເດ້ເນາະ. ໂດຍ. ຢາກກິນໜໍ່ໄມ້ກໍບໍ່ມີ ບໍ່ມີໃຜເອົາລູກ. ເອີຍ ງີ້ເຫງົາແລ້ວບາດ. ເຈົ້າເຮັດຊິໄດ້ລະ ເຈົ້າອຸ້ມລູກມາເຮັດນອນເອົາ ບໍ່ໃຫ້ລາວ ບໍ່ໃຫ້ນັ່ງຕັ້ງເອົານະ ມັນຊິນັ່ງ ໄປຊັ້ນແຫຼະ. ເຮັດໄປຊັ້ນແຫຼະ. ມັນຊິງ່າຍກວ່າແບບຊັ້ນນະ ມັນຈັ່ງບໍ່ຫັກກະໂຕໝ່ຳເດ້ ມັນຢາກນອນອີກເດ້. ເອົານົມຍັດໃສ່ອີກ ນອນລະ. ບັດນີ້ຊິໄດ້ໃຫ້ເຈົ້າເອົານົມອຸ້ມກໍເຮັດແບບຊີ້ລະເດີ. ໂດຍ. ເດັກນ້ອຍນະມັນຈັ່ງຊິອັນນີ້ ເຮັດສຽງນຳ ເຮັດນະ ໃຫ້ລາວກ້ອມ ຄ້າຍໆວ່າກ້ອມແບບ ອື ອື ນະ. ແບບ ໃສ່ສຽງນຳ ໃສ່ສຽງກ້ອມລູກນຳ ລູກຊິໄດ້ນອນ. ນອນແລ້ວກໍສະບາຍດອກເດັກນ້ອຍນະ. ດຽວບໍ່ຊຽງເຂົ້າມາຮອບໜ້າກ່ອນ ດຽວຊິຊື້ຢາມາໃຫ້. ໂດຍ. ອັນນີ້ ຈຶ່ງກໍຍ່າງ ລົດເຮົາກໍຕາຍແລ້ວ. ອັນອາຈຽງໄປຕັດໄມ້ນີ້ຍ່າງໄປບໍ່ນີ້ນະ? ໂດຍ. ເອົາ ລົດຈັກເດ້ຊະ? ລົດຈັກກໍຕາຍແລ້ວ. ລົດຈັກ ອັນລົດຈັກໄປກ່ອນລະ. ຢູ່ເຮືອນ. ລົດຈັກຕາຍແລ້ວ? ໂດຍ. ອ້າວ. ຜູ້ອ້າຍອາເຈືອງຂັບລົດລົງນ້ຳນະ ຕາຍ. ອໍ ອ້າຍອາເຈືອງຂັບລົດລົງນ້ຳ ນ້ຳເຂົ້າລົດຈັກ. ໂດຍ. ເລີຍຕາຍບັດນີ້. ໂດຍ. ລົດຈັກຢູ່ເຮືອນນີ້ດຽວນີ້. ໂດຍ. ລົດຈັກມີຄັນດຽວ ແລ້ວຂີ່ຫຼາຍຄົນ. ໂດຍ. ໂອ້ ສະແດງວ່າລາວໄປຕັດໄມ້ ລາວຕ້ອງແບກມາເດ້ນີ້ເນາະ. ໂດຍ. ໂອ້ຍເນາະ ລົດຈັກພີ່ນ້ອງບໍ່ມີບໍ່? ຄືບໍ່ຢືມກ່ອນ? ບໍ່ ບໍ່ມີ. ຈັກຊິມາຈັກໂມງແດ່ເນາະ ຂອງຍ່າງຊ່ຳເນາະ. ໂດຍ. ອອກແຕ່ 6 ໂມງ. ອອກແຕ່ 6 ໂມງ. ໂດຍ. ເດ້ ຢາກນອນເດ້ ໃສ່ສຽງເອົາ ກ່ອມສຽງເອົາ. ກ່ອມສຽງກ່ອມເອົາ ເດັກນ້ອຍກໍລົມເຢັນຊີ້ນະ ຍັງນອນໄວໄດ້. ອາດຈະເປັນຊ່ວງທ່ຽງຊ່ວງບ່າຍພຸ້ນແຫຼະ ໂຕນີ້ນີ້ ອາດຊິໄດ້ດຳເນີນການໂຕນີ້ກ່ອນ ໃຫ້ນ້ອງເພິ່ນຕໍ່ເຕີມໂຕນີ້ກ່ອນ ໃຫ້ຊຸມເຈົ້າພາກັນມານອນຢູ່ນີ້ກ່ອນເນາະ. ໂດຍ. ສາມ ເຮົາເບິ່ງທີ່ດິນທີ່ທາງໃໝ່ ເພາະວ່າຈັກຍາມໃດແລ້ວຊິໄດ້ທີ່ດິນ ກໍເຮົາຍ້າຍອອກມານີ້ກ່ອນເນາະ. ໂດຍ. ໂອເຄ ນີ້ແຫຼະພີ່ນ້ອງ ຊົ່ວຄາວກ່ອນນະ ຄັນຊິເວົ້າກ່ອນເນາະ. ກໍເຮົາບໍ່ໄດ້ຢູ່ເລີຍ ຢູ່ແບບຊົ່ວຄາວກ່ອນເນາະ. ມັນເປັນທາງນ້ຳຜ່ານພີ່ນ້ອງເອີຍເນາະ ຄັນຊິເວົ້າກໍໂຊນນີ້ນະ. ນີ້ທາງເທິງນີ້ຄອງນ້ຳມາແຕ່ເທິງໃຫຍ່ພຸ້ນແຫຼະ ທາງເຮືອນນ້ອງແຊໄຫຼມານີ້ ຄອງນ້ຳ ແລ້ວກໍໜອງ ແຄມຫ້ວຍ ນ້ຳມານີ້ບໍ່ເວົ້າແລ້ວນີ້ເນາະ. ໂດຍ. ເປັນບົນປະທີບແຫຼະ. ອັນນີ້ນອນນະ. ອັນເຈົ້າໄດ້ຫຍັງຈະກິນເຂົ້າເຊົ້າ? ກິນເຂົ້າ ກັບເຂົ້າແນວຢູ່ແນວກິນຕອນເຊົ້າໄດ້ຫຍັງກິນນະ? ບໍ່ກິນເຂົ້າ. ເຈົ້າຫັ້ນໃດ? ຂ້ອຍນີ້ເຮົາກິນ ລູກເຮົາ. ບໍ່ ເຈົ້າຫັ້ນໃດ ກິນແລ້ວບໍ່ເຂົ້າເຊົ້າ? ກິນ. ໄດ້ຫຍັງກິນ? ກິນກັບຫຍັງ? ກິນກັບແຈ່ວ. ກິນກັບແຈ່ວ. ໂດຍ. ໂອ້ຍເນາະ ແຈ່ວໝາກພິກນີ້ບໍ່? ໂດຍ. ເອົາໄປຫາໜໍ່ໄມ້ ບໍ່ມີໃຜເອົາລູກຂ້ອຍ. ຜົວຂ້ອຍກໍໄປຕັດໄມ້. ແລະອັນແນວຢູ່ແນວກິນແບບອັນທາງບໍ່ຊຽງຊ່ວຍເຫຼືອເບື້ອງຕົ້ນກ່ອນໜ້ານີ້ ກໍເຈົ້າເຮັດຢູ່ເຮັດກິນຢູ່ນີ້ ກໍທາງຄອບຄົວເພິ່ນກໍກິນນຳກັນບໍ່? ໂດຍ. ແຕ່ ແມ່ຍ່າກັບ ກັບໃຜ? ແມ່ຍ່າກັບ ປູ່ບໍ? ປູ່ກິນ ກິນຜູ້ດຽວ ກິນ ອາເຈ ກິນ ເວົ້າແລ້ວກໍຫົວນຳບາດ ກິນນຳກັນຈັ່ງຊີ້ບໍ? ກິນນຳກັນ ຂ້ອຍກັບອາເຈືອງ ກິນກັບອາເຈືອງ ບໍ່ໄດ້ກິນນຳກັນ. ແຕ່ວ່າແນວກິນແນວຫຍັງ ອັນເຈົ້າແບ່ງເພິ່ນບໍ? ເຈົ້າກໍຊື້ໃຫ້ຂ້ອຍມື້ອື່ນ ຊື້ປຶງ ຊື້ ມັນມີເກືອປາແດກແປ້ງນົວເດ້ ຕອນນັ້ນເດ້ ຕອນນັ້ນເຈົ້າເຮັດກິນຢູ່ນີ້ແມ່ນເນາະ. ໂດຍ ເຮົາແບ່ງ ຂະໜົມກໍຈະຊື້ລະໃຫ້ ເຮົາໃຫ້ແມ່ຍ່າ. ຫື? ຂະໜົມໂດຍເຈົ້າຊື້ໃຫ້ຂ້ອຍ. ນົມໂຕໃດນະ? ຂະໜົມ. ອໍ ຂະໜົມ. ໂດຍ. ອໍ ແບ່ງໃຫ້ຍ່າ. ໂດຍ. ໂອ້ ເຈົ້າກໍຍັງໃຈດີຢູ່ເນາະ. ຂ້ອຍກໍບໍ່ກິນ ຂ້ອຍ. ນົມອັນນີ້ເດ້ຊະ ຍັງຈັກຖົງ ນົມນ້ອງອະພະລັກ? ຍັງ. ເຫຼືອຈັກຖົງ? ຍັງສອງຖົງ. ຍັງສອງຖົງ. ໂດຍ ເຮົາກິນຖົງດຽວ. ແກະຖົງໜຶ່ງແລ້ວເນາະ. ໂດຍ. ໂອ້ ລົມ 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 ລົມໜາວໄດ໋ນີ້. ນອນແລ້ວບາດນີ້ເນາະ. ໂດຍ. ດີ ອັນນອນນີ້ນອນຢູ່ຕາລ່າງນີ້ບໍ່? ໂດຍ. ນອນ ມັນມີເປຊັ້ນບໍ່? ໂດຍ. ນອນ. ອັນມື້ຊືນນັ້ນໄດ້ພໍ່ເຈົ້າມາຫາເນາະ? ໂດຍ. ລາວມາກັບໃຜນະ ພໍ່ເຈົ້ານະ? ພໍ່ມາກັບນ້ອງຂ້ອຍ. ມາກັບນ້ອງບໍ່? ໂດຍ. ນ້ອງຜູ້ຍິງບໍ່ ຄືຜູ້ຊາຍ? ນ້ອງຂ້ອຍກໍຜູ້ຊາຍ. ເປັນຜູ້ຊາຍບໍ່? ໂດຍ. ອໍ ລາວມາ ຕັ້ງມາຢ້ຽມຢາມເຈົ້າ ແລ້ວກໍ ແລ້ວລາວກໍເມືອເລີຍບໍ່ມື້ນັ້ນນະ? ໂດຍ. ລາວບໍ່ໄດ້ນອນຢູ່ນີ້ບໍ່? ບໍ່ ລາວບໍ່ຢາກນອນນະ ແມ່ຍ່າກໍບໍ່ຮັກແພງຂ້ອຍ. ຄັນແມ່ຍ່າຮັກແພງຂ້ອຍກໍນອນນີ້ບໍ່ ບໍ່ນອນ. ເອົາງ່າຍໆຊະ ຄືອັນພໍ່ເຈົ້າມາຊີ້ ກໍທາງພໍ່ປູ່ແມ່ຍ່ານີ້ ເພິ່ນກໍຕ້ອນຮັບພໍ່ເຈົ້າຢູ່ບໍ່? ບໍ່ ເຮົາຊື້ ເຮົາ ພໍ່ຂ້ອຍມາແຕ່ກີ້ນີ້ ເຮົາຊື້ເພຍ ຄັນມີເງິນນະ ປູ່ຊື້ ແມ່ຍ່າກໍໃຫ້ໄປ ພໍ່ຂ້ອຍກິນເພຍກໍໃຫ້ ກິນເພຍປູ່ ປູ່ຊື້. ກີ້ພໍ່ຂ້ອຍກໍບໍ່ນອນ ເຮົາກໍເມືອ ມາຢາມຊິເຮົາເມືອ. ຂ້ອຍກໍເມືອມື້ນັ້ນນະ. ມາຢາມຊ່ວງປະມານຕອນເຊົ້າບໍ່ລາວມານະ? ໂດຍ ຕອນເຊົ້າ. ແລ້ວກໍຕອນແລງນີ້ລາວກໍເມືອເລີຍເນາະ? ໂດຍ. ຂ້ອຍ ປູ່ຍ່າກໍຊື້ໃຫ້ພໍ່ຂ້ອຍກິນ ແມ່ຍ່າກໍໃຫ້ຂ້ອຍ ກໍໃຫ້ກັບພໍ່ຂ້ອຍ. ແບບໃດເກາະ? ແມ່ຍ່າ. ແມ່ຍ່າເຈົ້າ? ໂດຍ. ລາວເປັນຫຍັງລະ? ໃຫ້ຂ້ອຍນີ້ ເວົ້າກັບພໍ່ຂ້ອຍ. ຮ້າຍ? ມື້ ພໍ່ຈະມາຫັ້ນບໍ່? ໂດຍ. ພໍ່ເຂົາກໍເມືອ. ໂອ້ ມື້ອັນພໍ່ຈະມາຫານີ້ ແມ່ຍ່າເຈົ້ານີ້ຮ້າຍເຈົ້າ? ໂດຍ. ຮ້າຍກັບພໍ່ເຈົ້ານີ້ບໍ່? ໂດຍ. ເຮົາຊື້ກິນ ພໍ່ຂ້ອຍກິນນະ. ອັນນີ້ແບບເພິ່ນຮ້າຍເຈົ້າ ອ້າຍເຈົ້າກັບທາງພໍ່ເຈົ້າຫັ້ນບໍ່? ໂດຍ. ຍ່າເຈົ້ານະ? ໂດຍ. ວ່າຕິ. ໃຫ້ພໍ່ຂ້ອຍຜ່າລະຂ້ອຍກໍຫາຍ. ພໍ່ຂ້ອຍບໍ່ມີຜ້າເຮັດໄໝ ຫາຍ. ອັນນີ້ເວົ້າແທ້ບໍ່ນີ້ນະ? ບໍ່ ເວົ້າແທ້. ເວົ້າແທ້ບໍ່? ລາວຮ້າຍແທ້ບໍ່? ໂດຍ. ໂອ້. ເຈົ້າຖາມມາເຈິງກີ້ ຂ້ອຍໄປເຊື່ອຂ້ອຍ ມາເຈິງລະ. ໂອ້ ໂອ້ ກໍອັນນີ້ຢູ່ນະ ແຕ່ວ່າມື້ວານນີ້ຂ້ອຍກໍຖາມພໍ່ຄ່າວໆຫັ້ນແຫຼະ ບໍ່ຢາກເວົ້າຫຼາຍເນາະ. ໂດຍ. ເຮົາກໍມີແຕ່ວ່າອັນນີ້ແຫຼະ ບັດນີ້ເຮົາກໍພູດຄຸຍນຳກັນແລ້ວ ມື້ວານນີ້ຮັບແຈ້ງ ໂດຍ ຮູ້ນຳກັນແລ້ວ ທາງອ້າຍ ແລ້ວກໍດຽວທາງທີມງານເພິ່ນຊິມາແຈ້ງເພີ່ມເຕີມອີກ. ໂດຍ. ທາງອ້າຍ ທາງທີມງານ ແລ້ວກໍພີ່ນ້ອງ FC ທາງຜູ້ໃຫຍ່ ແລະເພິ່ນເຫັນດີນຳກັນເບິດ. ໂດຍ. ຕອນນີ້ນັ້ນຄືບໍ່ໃຫ້ຢູ່ນີ້. ໂດຍ. ຄືເຮົາຊິຫາທີ່ດິນຜືນໃໝ່ໃຫ້ໄປຢູ່ໝ່ອງໃໝ່ເປັນຂອງຕົວເອງເລີຍຊະ. ໂດຍ. ເນາະ. ເພິ່ນພໍ່ເຮົາສົງສານຂ້ອຍ ແມ່ຍ່າກໍ ພໍ່ຜູ້ນັ້ນກໍຮັກແພງ ກັບຂ້ອຍບໍ່ຮັກແພງ. ເວົ້າກັບໃຜ ກັບຜູ້ອື່ນຮັກແພງຂ້ອຍ ມາກັບຂ້ອຍກໍຮ້າຍຕະຫຼອດ. ຂ້ອຍບໍ່ມີເງິນຊື້ໃຫ້ແມ່ຍ່າເງິນ. ກໍບໍ່ມີເງິນ ຄັນຊິເວົ້າກໍເຈົ້າຫາເງິນຫາຄຳຫາໃຫ້ລາວບໍ່ໄດ້ ລາວກໍເລີຍເວົ້າ. ໂດຍ. ເຮົາເວົ້າຮ້າຍຂ້ອຍ ຂ້ອຍກໍບໍ່ຮູ້ ເຮັດຫຍັງກໍບໍ່ຮູ້ເລີຍ. ຄັນເຮົາມີເງິນຈະ ແມ່ຍ່າບໍ່ໃຫ້ ເອົາໄວ້ແມ່ຍ່າເງິນ. ຄືຊິເຫັນແກ່ເງິນຄັກແທ້. ອັນນີ້ກໍລູກເຮົາກໍກິນນົມ ຫາເງິນກໍບໍ່ຮູ້ຈັກຫາເງິນຫຍັງ. ພໍ່ຂ້ອຍສົງສານ ສົງສານແບບນີ້ ລາວກໍເລີຍມາຢ້ຽມຢາມມື້ນັ້ນເນາະ. ໂດຍ. ເອົາ ເບິ່ງຖ້າວັນເວລາໂອກາດທີ່ຈັ່ງລາວມາຢ້ຽມຢາມໃໝ່ເນາະ ເພາະວ່າ ໂດຍ ສຽງກໍຍັງບໍ່ໄດ້ເຫັນຈັກເທື່ອ ພໍ່ເຈົ້າກໍວ່າຊິເມືອເບິ່ງຮອດບ້ານເຮືອນຊານ ມັນກໍຄືວ່າໄກໂພດ. ໄກໂພດ ບ້ານ ທາງກໍຍາກອີກ ບໍ່ໄຫວດອກ. ເອົາ ຫັ້ນແຫຼະເນາະ ມີແຕ່ວ່າເຮົາສາມໄດ້ອັນນີ້ກໍພາກັນປຸກນີ້ກ່ອນ ອົດຢູ່ນີ້ກ່ອນເນາະ. ໂດຍ. ເຮົາກໍແມ່ຍ່າໃຫ້ຂ້ອຍມາ ໃຫ້ພວກເຈົ້າຊື້ຂະໜົມຊື້ຫຍັງ ເຮົາກໍມອບໃຫ້ແມ່ເຖົ້າ ເຮົາແມ່ຍ່າ ເຮົາບໍ່ກິນ ເຮົາ. ອັນຄືບໍ່ຊຽງເອົາຂະໜົມມາໃຫ້ນີ້ ເຈົ້າເອົາໃຫ້ລາວຊະບໍ່? ໂດຍ. ເອົ້າ ໃຫ້ອາເຈືອງ ໃຫ້ແມ່ອາເຈືອງ ແບ່ງກິນ ຊັ້ນຊິເວົ້າກໍເນາະ. ໂດຍ. ມັນໃຫ້ຂ້ອຍລະຂ້ອຍໃຫ້. ເອົາງ່າຍໆ ຊັ້ນນີ້ ຄືເຮົາຢູ່ນຳເພິ່ນ ເພິ່ນຮ້າຍນີ້ ເຮົາກໍອົດເອົາເນາະ ເຮົາມີຫຍັງຢູ່ໄດ້ກິນກໍແບ່ງໃຫ້ເພິ່ນ. ໂດຍ. ເຮົາເວົ້າກັບຜູ້ອື່ນນະ ໂອ້ຍ ຂ້ອຍນີ້ຮັກແພງເດ້ ກັບເມຍເຈືອງກັບລູກຂ້ອຍນີ້ຮັກແພງ. ລູກຂ້ອຍຮ້າຍນີ້ ຮ້າຍເຈັບຫົວນີ້ ໂອ້ຍ ກໍນອນເລີຍເສີຍໆ ນອນເສີຍໆ ບໍ່ມາຢາມມາເຢມເລີຍ. ລາວເວົ້າແບບວ່າ ເວົ້ານຳຄົນອື່ນນີ້ວ່າຮັກແພງລູກ ຈັ່ງຊີ້ບໍ່? ໂດຍ. ບັດມາເຈີຕົວຈິງນີ້ແທ້ບໍ່ໄດ້ເວົ້າຄືເວົ້າບໍ່? ບໍ່. ໂອ້. ເຮົາເວົ້າກັບແມ່ຂ້ອຍນີ້ ໂອ້ຍ ກໍຮັກແພງ ເວົ້າ. ເວົ້າກັບຜູ້ອື່ນວ່າ ໂອ້ ຮັກແພງທາງ. ເອີຍເນາະ ຈັກຊິຈັ່ງໃດແລ້ວຊະ. ເອົາ ມີແຕ່ວ່າຫັ້ນແຫຼະ ເອົາຜ້າວັດໂຕນີ້ໄປໄວ້ກ່ອນເດີຫຼ້າເດີ. ຂອບໃຈເດີ. 10 ຄູນ 10 ເນາະ ໂຕນີ້ນີ້ ດຽວມາໄວ້ລອບໂຕນີ້ ດຽວໃຫ້ທາງອາຈຽງວັດເບິ່ງ ແລ້ວກະຕັດ ຄັນມັນເຫຼືອແລ້ວກໍເອົາໄປປູນອນ ໂດຍ ກໍໄດ້ຢູ່. ໂຕນີ້ວ່າມັນໃຫຍ່ແຮງໂຕນີ້. ໂດຍ. ອັນນີ້ກໍເງິນທາງຜູ້ໃຫຍ່ໃຈບຸນ ມັນເຫຼືອຢູ່ສອງປາຍ ບໍ່ຊຽງເອົາປາຍມັນ 200,000 ນະ ມາຊື້ໂຕນີ້ໃຫ້ຊຸມເຈົ້າ. ໂດຍ. ເພາະວ່າຈັ່ງໃດກໍມັນບໍ່ມີຢູ່ແລ້ວອັນນີ້ເນາະ. ໂດຍ. ຄັນວ່າສັງກະສີນີ້ເອົາໂຕເກົ່າກ່ອນກໍໄດ້. ໂດຍ. ເອົາໂຕເກົ່າທີ່ວ່າເຮົາເບິ່ງຫັ້ນ ໂຕນັ້ນມາມຸງກ່ອນເນາະ. ໂດຍ. ແຕ່ພະວັດນີ້ເອົາໂຕນີ້ແອ້ມເອົາ. ຍັງບໍ່ເຊົາໄຂ້ຢູ່ເຈົ້າກໍເນາະ. ໂດຍ. ໄຂ້ມັນນານເຊົາແລ້ວຊ່ວງນີ້. ເມື່ອຍ. ເອົາ ດຽວຈັກໜ້ອຍເອົາລູກໄປນອນຢູ່ໃນອູ່ເນາະ. ໂດຍ. ນະ ພີ່ນ້ອງ ລ້ຽງລູກລ້ຽງເຕົ້າ ເພື່ອຊິໃຫຍ່ ເພື່ອຊິໃຫ້ພໍແຮງ. ໂອ້ຍ. ກິນດ້ວຍນົມເນາະ ຂາດນົມແດ່ກໍໄຫ້ໂລດເດັກນ້ອຍກະ. ໂດຍ. ແຕ່ພີ່ນ້ອງ ດຽວຊິໃຫ້ທາງນ້ອງຫ້າງເອົາທາງນ້ອງພະດັກໄປນອນຢູ່ໃນເປກ່ອນເນາະ. ມື້ນີ້ຊື້ໃຫ້ຕັງມາມອບໃຫ້ທາງນ້ອງເພິ່ນ ແລ້ວກະດຽວຈັ່ງມາເບິ່ງນຳກັນອີກເນາະ. ທາງອາຈຽງບໍ່ຢູ່ ໄປຊື້ ບໍ່ແມ່ນ ໄປຫາໄມ້ ໄປຕັດໄມ້ມາຕໍ່ເຕີມກະຕູບນີ້ແຫຼະພີ່ນ້ອງ. ຈັກຊິມາຈັກໂມງເນາະ ດຽວເຮົາຈັ່ງມາເບິ່ງນຳກັນ. ແລ້ວກະຊິຖາມເລື່ອງລາວ ເລື່ອງທີ່ດິນທີ່ທາງນຳອີກແດ່ເນາະ. ເມື່ອວານເຮົາກໍໄປເບິ່ງນຳກັນ ມີແຕ່ວ່າເຮົາລໍຄຳຕອບຈາກທາງຜູ້ຊິຂາຍ ຊິຂາຍລາຄາເທົ່າໃດນະພີ່ນ້ອງເນາະ. ເອົາ ນ້ອງຫ້າງ ມີແຕ່ວ່າຫັ້ນແຫຼະ ນົບມືຝາກຂອບອົກຂອບໃຈທາງຜູ້ໃຫຍ່ເພິ່ນກ່ອນຫຼ້າເດີ. ຂອບໃຈເດີ ທາງຜູ້ໃຫຍ່. ໂອ້ຍ ໂອ້ຍເນາະ. ເອົາ ໃສ່ ເນາະ ໂອເຄ ຊະ ເອົາໄມ້ມາໃຫ້ບ່າວຊຽງກ່ອນກໍໄດ້. ເອົາ ຕາມນັ້ນແຫຼະເນາະ. ດຽວເອົານີ້ເອົາໄປເກັບກ່ອນໂຕນີ້ເດີ. ເອົາ ສະບາຍດີທາງພີ່ນ້ອງກ່ອນ. ສະບາຍດີເດີ. ໂອ້ຍ ເອົາ ເອົາ ພີ່ນ້ອງເອີຍ ໃຫ້ທາງນ້ອງເພິ່ນເອົານ້ອງພະດັກໄປນອນເປກ່ອນ. ໂອ້ຍເນາະ ເອົາ ເອົາລາວນອນເປກ່ອນເນາະ. ອຶບ ໂອ້ ໂອ້ ໂອ້ຍ ນັ່ງລົງລຸກຂຶ້ນມາແລ້ວກໍປວດບາດນີ້. ໂອ້ຍເນາະ. ໄປ ຫັ້ນແຫຼະພີ່ນ້ອງເນາະ ເຮົາມາຕິດຕາມເບິ່ງທາງກະຕູບໂຕນີ້ນຳເນາະ ແລ້ວກໍເລື່ອງລາວສຳລັບທາງທີ່ດິນທີ່ທາງໃໝ່ ແລ້ວກໍຍອດສົມທົບນຳກັນເນາະພີ່ນ້ອງເນາະ. ມີຫຍັງເພີ່ມເຕີມ ດຽວທາງພໍ່ນ້ອງເປວແຈ້ງພີ່ແຈ້ງນ້ອງ FC ເຮົາໄດ້ຮັບໄດ້ຮູ້ນຳກັນອີກຮອບໜຶ່ງເດີພີ່ນ້ອງເດີເນາະ. ມື້ນີ້ກໍຊື້ໄຟຕັງຜ້າບັດມາໃຫ້ທາງນ້ອງເພິ່ນເອົາໄວ້ເພື່ອປົກຄຸມເທົ່ານີ້ແຫຼະພີ່ນ້ອງ ໃຫ້ເພິ່ນນອນຊົນເຊົາຢູ່ນີ້ກ່ອນເນາະ. ອັນນີ້ກໍຄືເຮົາຮູ້ກັນຫັ້ນແຫຼະພີ່ນ້ອງເອີຍ. ໂອ້ ເນາະ ຄັນຊິເວົ້າກໍທັງດີຕໍ່ລັບໜ້າລັບດັງນີ້ ຈັກແມ່ນຫຍັງແມ່ນຢາເນາະ ຄັນຊິເວົ້າກໍບໍ່ໄຫວແລ້ວແບບນີ້ພີ່ນ້ອງເອີຍ. ໄປເນາະ ມີແຕ່ວ່າຄລິບນີ້ຊິໄດ້ລ່ຳລາພໍ່ແມ່ພີ່ນ້ອງໄປເບິດສູ່ຄູ່ສູ່ຄົນເດີເນາະ. ຂໍມອບຂອບໃຈ ຂອບບຸນຂອບຄຸນພີ່ນ້ອງເຮົາ FC ເນາະ ທີ່ເຂົ້າມາຕິດຕາມ ແລ້ວກໍຮັບຊົມເນາະ ເປັນກຳລັງໃຈໃຫ້ຕະຫຼອດມາເດີພີ່ນ້ອງເດີເນາະ. ຂໍມອບຂອບໃຈຫຼາຍໆເນາະພີ່ນ້ອງເນາະ. ເອົາ ດຽວຈັ່ງມາຕໍ່ກັນໃນຄລິບໜ້າ ຄລິບນີ້ບາຍບາຍເດີພີ່ນ້ອງເດີ. ສະບາຍດີ.